ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ບ່າວຫຼັງຈະພາພໍ່ແມ່ພີ່ນ້ອງມາເບິ່ງເຂດສະຖານທີ່ທ່ອງທ່ຽວໃນຕົວເມືອງວັງວຽງເນາະ. ເສັ້ນທາງນີ້ກໍຈະເປັນເສັ້ນທາງເບື້ອງກົງກັນຂ້າມຂອງຕົວເມືອງເນາະ, ຢູ່ອີກຟາກຂອງຕົວເມືອງເນາະ, ຂ້າມແມ່ນ້ຳຊອງເນາະ. ອັນນີ້ຈະແມ່ນຂົວຂ້າມແມ່ນ້ຳຊອງເນາະ, ຢູ່ກົງກັນຂ້າມກັບຕົວເມືອງນະ. ຖ້າວ່າເຮົາຂີ່ລົດຂ້າມຂົວມາທາງດ້ານນີ້ ກໍຈະມີແບບຈຸດບໍລິການທ່ອງທ່ຽວນີ້ຫຼາຍເນາະ. ຖ້າຜູ້ໃດມັກທ່ຽວທຳມະຊາດກໍມາຟາກກົງກັນຂ້າມຂອງເມືອງເນາະ, ຂີ່ລົດຂ້າມຂົວແມ່ນ້ຳຊອງມາທາງດ້ານນີ້ ກໍຈະມາທ່ຽວທຳມະຊາດເນາະ, ມີພູຜາແບບນີ້ເລີຍ. ດຽວມາເບິ່ງວ່າອີກຟາກຂອງຕົວເມືອງນີ້ເປັນຈັ່ງໃດເນາະ, ແລ້ວກໍມີບ່ອນທ່ຽວຫຼິ້ນບ່ອນໃດແດ່. ຢູ່ດ້ານຂວາມືຈະມີຮ້ານລົດບັກກີ້ເນາະ ໃຫ້ເຊົ່ານັ້ນບໍ່, ລຽນແຖວແບບນີ້ນະ. ໃຜມັກສາຍລຸຍສາຍທຳມະຊາດນີ້ມາທາງດ້ານນີ້ເນາະ, ຢູ່ກົງກັນຂ້າມຂອງຕົວເມືອງ, ຂີ່ລົດຂ້າມຂົວຂ້າມແມ່ນ້ຳຊອງມາ ກໍຈະມາອີກຟາກ ກໍຈະເປັນອີກມຸມມອງໜຶ່ງ, ເປັນມຸມມອງຂອງທຳມະຊາດເນາະ, ຢູ່ກັບພູຜາປ່າໄມ້ແບບນີ້. ຖ້າວ່າມັກໃນຕົວເມືອງກໍເລາະໃນຕົວເມືອງໄດ້ເນາະ, ມີສອງມຸມມອງ ມີສອງສະຖານທີ່ໃຫ້ທ່ຽວ, ແລ້ວແຕ່ຄົນມັກເນາະ ວ່າຢາກທ່ຽວໃນເມືອງ ຫຼືວ່າຢາກຈະມາທ່ຽວທຳມະຊາດແບບນີ້. ແລ້ວກໍຍັງຈະມີອີກເນາະ, ນີ້ເຂົາເຈົ້າແຕ່ງ ໜ້າຈະແມ່ນຣີສອດບໍ, ມີການຕົກແຕ່ງຂຶ້ນໃໝ່ ສ້າງຂຶ້ນໃໝ່ເນາະ ຣີສອດນີ້ ໃຫ້ຄົນມາພັກມາເຊົາ. ຢູ່ເມືອງວັງວຽງນີ້ກໍຈະມີບ້ານພັກໂຮງແຮມ ມີຣີສອດ ມີທີ່ພັກ ແລ້ວກໍມີບໍລິການຮັບສົ່ງນັກທ່ອງທ່ຽວ ຮັບສົ່ງຜູ້ໂດຍສານໄປທ່ຽວເນາະ, ແລ້ວກໍມີບໍລິການໃຫ້ເຊົ່າລົດຈັກ ລົດຖີບ ລົດນ້ອຍ ລົດໃຫຍ່ເນາະ. ກ່ຽວກັບການບໍລິການທ່ອງທ່ຽວນີ້ ຢູ່ເມືອງວັງວຽງກໍຖືວ່າເປັນເມືອງໜຶ່ງເນາະ ທີ່ວ່າເປັນເມືອງທີ່ມີແຫຼ່ງທ່ອງທ່ຽວນີ້ຫຼາຍພໍສົມຄວນເລີຍ. ນີ້ເຫັນບໍ່ ເຂົາເຈົ້າກໍຈະຖົມດິນປັບເດີ່ນອີກຕື່ມ. ຕໍ່ໄປໜ້າຈະແຕ່ງໂຮງແຮມ ຫຼືວ່າແຕ່ງບ້ານພັກ ຫຼືວ່າແຕ່ງສະຖານທີ່ທ່ອງທ່ຽວອີກຕື່ມເນາະ. ແຕ່ວ່າເມືອງວັງວຽງນີ້ກໍມີການພັດທະນາຂຶ້ນຫຼາຍເນາະ, ແລ້ວກໍມີການພັດທະນາຂຶ້ນຢ່າງໄວອີກ. ເພາະວ່າເມືອງວັງວຽງນີ້ນະ ເປັນເມືອງທ່ອງທ່ຽວເນາະ, ເປັນເມືອງທີ່ມີນັກທ່ອງທ່ຽວມາທ່ຽວຫຼາຍ. ແບບນີ້ແຫຼະຈຶ່ງວ່າເຮັດໃຫ້ເມືອງວັງວຽງນີ້ເປັນເມືອງໜຶ່ງທີ່ວ່າມີການພັດທະນານີ້ຂຶ້ນໄວເນາະ. ບ່າວຫຼັງນີ້ບໍ່ໄດ້ມາ 2 ປີໃດ ກະມີການພັດທະນາຂຶ້ນຫຼາຍຂະໜາດນີ້ແລ້ວ. ຖ້າວ່າອີກປະມານ 5 ປີ ຫຼື 10 ປີຂ້າງໜ້ານີ້ ໜ້າຈະມີສະຖານທີ່ທ່ອງທ່ຽວ ຫຼືວ່າມີການພັດທະນາຂຶ້ນຫຼາຍກວ່ານີ້ອີກຕື່ມເນາະ. ດ້ານຊ້າຍມືນີ້ກໍຈະເປັນຕົວເມືອງ, ດ້ານຂວາມືນີ້ກໍຈະເປັນທຳມະຊາດເນາະ. ມີສອງມຸມມອງ ແລ້ວກໍສອງບ່ອນໃຫ້ເຮົາເລືອກວ່າຢາກຈະໄປທ່ຽວຈຸດໃດ, ຢາກຈະໄປທ່ຽວໃນເມືອງ ຫຼືວ່າຢາກຈະທຳມະຊາດເນາະ. ຖ້າວ່າຢາກທ່ຽວໃນເມືອງກໍຢູ່ດ້ານຊ້າຍມືນີ້ເລີຍ, ຖ້າວ່າຢາກທ່ຽວທຳມະຊາດກໍມາດ້ານຂວາມືນີ້ ຈະມີຣີສອດມາຊົມວິວທຳມະຊາດງາມໆແບບນີ້ເນາະ. ຢູ່ລະຫວ່າງກາງກໍຈະແມ່ນແມ່ນ້ຳຊອງເນາະ, ໄວ້ຕອນເຊົ້າເນາະ ເຂົາເຈົ້າຕື່ນເຊົ້າໆໄປ ແລ້ວກໍໄປຂີ່ເຮືອລ່ອງມານີ້. ຢູ່ສອງຟາກຂ້າງນີ້ກໍຈະມີຕູບເລີຍ, ມີຕູບ ມີຮ້ານອາຫານລຽບແຄມນ້ຳ ນັ່ງຊົມວິວ ກິນເຂົ້າກິນນ້ຳຊົມວິວ ເບິ່ງບັນຍາກາດ. ບັນຍາກາດຕອນແລງໜ້າຈະດີກວ່ານີ້ເນາະ. ອັນນີ້ຈະເປັນບ່າວຫຼັງມາຕອນສວຍເນາະ, ຈະບໍ່ຄ່ອຍມີຄົນທ່ຽວຫຼາຍປານໃດ. ດຽວຕອນແລງເນາະ ຕອນແລງບ່າວຫຼັງຈະກັບມາອີກຕື່ມ ມາເບິ່ງວ່າບັນຍາກາດຕອນແລງນີ້ຈະເປັນຈັ່ງໃດເນາະ. ບັນຍາກາດຄຶກຄື້ນແທ້ກໍມີແຕ່ຕອນແລງນີ້ແຫຼະ, ບັນຍາກາດມ່ວນເນາະ ຫຼືວ່າຕອນເຊົ້າເນາະ. ຕອນສວຍແບບນີ້ກໍງຽບເລີຍ. ດຽວເທື່ອໜ້າບ່າວຫຼັງຈະມາຕອນເຊົ້າ ຫຼືວ່າຕອນແລງເອົາເນາະ. ກໍປະມານນີ້ເນາະ ເມືອງວັງວຽງ ເມືອງແຫຼ່ງທ່ອງທ່ຽວ. ມື້ນີ້ບ່າວຫຼັງກໍມາຄົນດຽວນະ, ຂີ່ລົດຈັກເລາະທ່ຽວເມືອງວັງວຽງຄົນດຽວ. ກໍຢາກມີເພື່ອນມາຮ່ວມເດີນທາງມາຖ່າຍຄລິບນຳຢູ່, ຈະໄດ້ມ່ວນເນາະ, ຈະໄດ້ບໍ່ເຫງົານະ, ມີຄົນປາກມີຄົນເວົ້ານຳ. ໂອ້ ລົດ ບັກກີ້ນີ້ຫຼາຍນະ ແຖວນີ້ເຂົາໃຫ້ເຊົ່າລົດບັກກີ້ນະ. ມື້ໜ້າດຽວບ່າວຫຼັງຈະລອງມາຂີ່ເບິ່ງເນາະ ວ່າມັນຈະມັນ ຫຼືວ່າໂຫດຂະໜາດໃດນະ. ແຖວນີ້ຈະມີລົດໃຫ້ເຊົ່າຫຼາຍຂະໜາດ ມີລົດຈັກ ມີລົດບັກກີ້ໃຫ້ທ່ຽວ ໃຫ້ຂີ່ທ່ຽວຫຼິ້ນ. ໂອ້ຍ ກາຍ ກາຍ ທາງໃດດີ ເອົ້າ ຄືວ່າຫຼົງທາງແລ້ວບໍ່? ຕອນມາຄືບໍ່ເປັນແບບນີ້ນະ. ລອງໄປເບິ່ງ. ໂອ້ ເຫັນລົດສະໄໝແຕ່ກີ້ ລົດບັນທຸກຫົກລໍ້ແບບນີ້ ເຫັນແລ້ວຄິດຮອດແຕ່ກີ້ເລີຍ ເພາະວ່າລົດ ບ່າວຫຼັງຂັບລົດ ສະໄໝແຕ່ກີ້ບ່າວຫຼັງຂັບລົດອັນຫົກລໍ້ແບບນັ້ນນະ. ແຕ່ກີ້ບ່າວຫຼັງເປັນຄົນຂັບລົດບັນທຸກເນາະ ເຮັດໜ້າຕາແບບນີ້ ແຕ່ວ່າຂັບລົດບັນທຸກເດ້. ໂອ້ ບ່າວຫຼັງມາບໍ່ຖືກທາງແລ້ວຕອນນີ້ ມາອີກທາງໜຶ່ງຕອນນີ້. ກະລອງໄປເບິ່ງ. ປາ ທາງດ້ານນີ້ ຢູ່ແຄມໝາກຜາແບບນີ້ເລີຍ. ໂອ້ ຢູ່ເມືອງວັງວຽງນີ້ ໝາກຜານີ້ຫຼາຍຂະໜາດເລີຍ. ສ່ວນຫຼາຍຈະມີຜາແບບນີ້ເນາະ. ຖ້າຢາກມາທ່ຽວເມືອງວັງວຽງນີ້ ໃຜມີໂດຣນ ເອົາໂດຣນມາບິນນີ້ ວິວງາມເນາະ ເພາະວ່າມີແຕ່ໝາກຜານະ. ໂອ້ ຈຸດນີ້ເຂົາເຈົ້າກໍກຳລັງສ້າງຂຶ້ນຕື່ມເນາະ. ມີການຕົກແຕ່ງຂ້າງທາງໃຫ້ມັນສວຍງາມຂຶ້ນອີກຕື່ມເນາະ. ໂອ້ໂຫ ບ່າວຫຼັງມາກາຍລະ ຂົວອູຢູ່ດ້ານພຸ້ນ. ໂອ້ ຢູ່ເມືອງວັງວຽງນີ້ ເຂົາເຈົ້າພັດທະນາຂຶ້ນແທ້ໆເນາະ ພັດທະນາຂຶ້ນໄວອີກ. ເບິ່ງດູລະຫວ່າງທາງນີ້ ເຂົາເຈົ້າກຳລັງແຕ່ງຂຶ້ນໃໝ່ເດ້ ກຳລັງພັດທະນາຂຶ້ນເລື້ອຍໆເນາະ ເມືອງວັງວຽງນີ້. ການພັດທະນາຍັງບໍ່ຢຸດເທົ່ານີ້ເນາະ ເມືອງວັງວຽງນະ ຍັງພັດທະນາຂຶ້ນໄປເລື້ອຍໆ. ໂອເຄ ຕອນນີ້ຂີ່ລົດຂ້າມມາອີກຟາກແລ້ວຕອນນີ້ນະ. ໂອ້ ມາກາຍ ມາກາຍແລ້ວເມື່ອກີ້ນີ້. ໂອເຄເນາະ ຕອນນີ້ບ່າວຫຼັງກໍໄດ້ຂີ່ລົດຂ້າມມາອີກຟາກແລ້ວ ມາເຂົ້າເທດສະບານກາງເມືອງວັງວຽງແລ້ວຕອນນີ້. ທາງໃນເມືອງກໍຈະເປັນປະມານນີ້ນະ. ຂ້າມມາອີກແລ້ວຕອນນີ້ນະ. ອັນນີ້ກໍແມ່ນເສັ້ນທາງຢູ່ກາງເມືອງນະ ກໍຈະປະມານນີ້ ມີລົດຫຼາຍແອອັດເນາະ ວຸ່ນວາຍໜ້ອຍໜຶ່ງ. ອັນນີ້ຈະເປັນເສັ້ນທາງກາງເມືອງ ຖ້າວ່າພີ່ນ້ອງທ່ານໃດທີ່ມາແລ້ວຢາກຈະໄປຊອກຈຸດບໍລິການທ່ອງທ່ຽວ ກໍຈະຢູ່ດ້ານຊ້າຍມືນີ້ເນາະ. ທາງດ້ານຊ້າຍມືນີ້ຈະມີຈຸດບໍລິການທ່ອງທ່ຽວນີ້ຫຼາຍຈຸດຫຼາຍບ່ອນ ມີລົດໃຫ້ເຊົ່າ ແລ້ວກໍມີບໍລິການທ່ອງທ່ຽວຫຼາຍເນາະ. ແລ້ວກໍຂ້າມນ້ຳຊອງໄປດ້ານຊ້າຍມືນີ້ກໍຈະໄປທ່ຽວທຳມະຊາດພຸ້ນແຫຼະ ໄປແຖວມີໝາກຜາພຸ້ນເນາະ ທ່ຽວຊົມວິວ ທ່ຽວທຳມະຊາດ ກໍຈະຢູ່ອີກຟາກຂອງຕົວເມືອງນີ້ເນາະ ຢູ່ຂ້າມນ້ຳຊອງໄປດ້ານຊ້າຍມືນີ້. ເຊິ່ງວ່າຕອນນີ້ບ່າວຫຼັງກໍເຂົ້າມາຮອດແຖວເທດສະບານ ກາງເມືອງນະ. ດຽວມາເບິ່ງວ່າຢູ່ໃນຕົວເມືອງກັບຢູ່ໃນເຂດດ້ານເບື້ອງຊ້າຍມືນີ້ຈະມີຄວາມແຕກຕ່າງກັນແບບໃດເນາະ. ກໍຈະມີສອງມຸມມອງ, ມຸມມອງໃນເມືອງ ແລ້ວກະມຸມມອງແບບທຳມະຊາດເນາະ, ແລ້ວແຕ່ຄົນຈະມັກ ແລ້ວແຕ່ຄົນຢາກຈະໄປທ່ຽວເລີຍເນາະ. ແຖວດ້ານຊ້າຍມືມີຈຸດບໍລິການທ່ອງທ່ຽວຫຼາຍນະ. ບັນຍາກາດຕອນແລງໃນແຖວນີ້ນີ້ຈະມີນັກທ່ອງທ່ຽວ ມີຝຣັ່ງນີ້ມາຍ່າງຫຼິ້ນຫຼາຍນະ, ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຫຼືວ່ານັກທ່ອງທ່ຽວທາງຝຣັ່ງເນາະ. ແຖວນີ້ກໍຈະເປັນຕະຫຼາດກາງຄືນເນາະ. ແຖວໃນເມືອງນີ້ກະວຸ່ນວາຍໜ້ອຍໜຶ່ງນະ ເພາະວ່າມີລົດຫຼາຍນະ. ນີ້ກະເປັນບັນຍາກາດຕອນສວຍນະ. ໂອ້ ຕອນສວຍນີ້ບໍ່ເປັນຕາມາທ່ຽວເມືອງປານໃດເນາະ, ອາກາດຮ້ອນນະ. ຖ້າຢາກຈະຍ່າງຫຼິ້ນທ່ຽວໃນຕົວເມືອງນີ້ ແນະນຳໃຫ້ຕອນເຊົ້າ ຫຼືວ່າຕອນແລງນະ. ແນະນຳເປັນຕອນແລງຈະດີກວ່ານະ ເພາະວ່າອາກາດມັນຈະເຢັນ ແລ້ວກະຈະມີນັກທ່ອງທ່ຽວຫຼາຍເລີຍຍ່າງຫຼິ້ນນະ, ບັນຍາກາດຈະມ່ວນຄຶກຄື້ນຢູ່ເນາະ. ແນະນຳວ່າຢາກຈະມາຍ່າງຫຼິ້ນໃຫ້ມາຕອນແລງເນາະ, ປະມານ 5 ໂມງ ຫຼືວ່າ 6 ໂມງແລງ ປະມານນີ້ເນາະ ມາຍ່າງຫຼິ້ນນະ. ບ່າວຫຼັ່ງໃສ່ເສື້ອແຂນສັ້ນມາຕອນນີ້ ແຂນດຳມາແລ້ວ ຮ້ອນແລ້ວຕອນນີ້ ເພາະວ່າຕອນອອກຈາກທີ່ພັກມານີ້ມາຕອນເຊົ້າເນາະ ມາຮອດນີ້ກະເລີ່ມສວຍ ອາກາດຮ້ອນແລ້ວ. ຕອນນີ້ກະຂີ່ລົດອອກມາແຖວກາງເມືອງ ອອກມານອກເມືອງໜ້ອຍໜຶ່ງ ຈະມີປ້າຍບ່ອນນີ້ນະ. ຖ້າວ່າລ້ຽວຊ້າຍກໍຈະໄປຫຼວງພະບາງ, ຖ້າວ່າລ້ຽວຂວານີ້ກໍຈະໄປວຽງຈັນ ຕົວເມືອງວຽງຈັນ. ລ້ຽວຂວານີ້ກໍເປັນເສັ້ນທາງໄປວຽງຈັນ ເປັນເສັ້ນທາງນອກເມືອງເນາະ ໄວ້ໃຫ້ສຳລັບລົດບັນທຸກທ່ຽວເສັ້ນທາງນອກເມືອງນະ. ຈະປະມານນີ້ເນາະ ເລື່ອງເສັ້ນທາງກະ ສັງເກດເບິ່ງນະ ດ້ານຫຼັງຈະມີລົດບັນທຸກທ່ຽວມາແລ້ວ ເຫັນບໍ່? ເປັນເສັ້ນທາງນອກເມືອງໄປເມືອງວັງວຽງ ເມືອງວຽງຈັນພຸ້ນເນາະ ໄປວຽງຈັນພຸ້ນ. ໂອເຄ ຕອນນີ້ກໍຂີ່ລົດອອກມານອກເທດສະບານຕົວເມືອງວັງວຽງ. ແຖວນີ້ຈະບໍ່ແມ່ນແຖວທີ່ຈະມີນັກທ່ອງທ່ຽວຫຼາຍເນາະ ເພາະວ່າຈະເປັນເສັ້ນທາງນອກເມືອງແລ້ວອັນນີ້ນະ. ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍນະ ກໍພາພໍ່ແມ່ພີ່ນ້ອງຂີ່ລົດທ່ຽວຊົມເມືອງວັງວຽງວ່າເປັນຈັ່ງໃດ. ສ່ວນຄລິບນີ້ບ່າວຫຼັ່ງກໍຂໍຕົວຈົບຄລິບພຽງເທົ່ານີ້ກ່ອນເດີ. ດຽວຄລິບຕໍ່ໄປບ່າວຫຼັ່ງຈະເດີນທາງໄປໃສ ຈະເຮັດຫຍັງຕໍ່ ກໍຕິດຕາມເບິ່ງຕໍ່ໄປເນາະ.